າຍດີນ້ອງຫຼ້າ. ສະບາຍ ສະບາຍດີເນາະ. ນ້ອງຫຼ້າກໍບໍ່ຄ່ອຍສະບາຍດີປານໃດພີ່ນ້ອງ. ແມ່ຍ່ານ້ອງຫຼ້າກໍບໍ່ສະບາຍເນາະ. ອາຍຸແມ່ເຖົ້າເພິ່ນກໍຫຼາຍແລ້ວເນາະ 100 ປີແລ້ວ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານຄິວເຂັ້ມ ເມືອງພຽງ ແຂວງໄຊຍະ. ມື້ນີ້ກໍຊິມາອັບເດດຫ້ອງນ້ຳຂອງນ້ອງຫຼ້າເນາະ. ບ່າວນຶກມາກໍບໍ່ເຫັນດິນບລັອກຢູ່ນີ້ເນາະ ເອົາໄວ້ທາງນັ້ນ. ແມ່ນ ເອົາໄວ້ທາງນັ້ນ. ເບິ່ງໄດ້ບໍ່? ພາຜູ້ໃຫຍ່ເພິ່ນເນາະ ພາຜູ້ໃຫຍ່ ພາ FC ເພິ່ນໄປເບິ່ງບ່ອນນ້ອງຫຼ້າຂຸດ. ບໍ່ແມ່ນນ້ອງຫຼ້າຂຸດປູນໄດ້ນະ ນ້ອງຫຼ້າຂຸດໄດ້ບໍ່? ໄດ້ຢູ່. ນີ້ແມ່ນຂຸດມາແຕ່ນີ້ ຫຼືວ່າມາແຕ່ໃສນີ້? ເປັນນ້ຳເນາະ. ຫ້ອງນ້ຳເປັນນ້ຳເນາະ. ຖ່າຍດົນບໍ່ໄດ້ ເພາະວ່າມັນຕິດເລື່ອງນະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ນ້ອງຄຳນ້ອຍ ຖ່າຍພຸ້ນ ຖ່າຍພຸ້ນ. ມັນຄ້າຍໆ ຄືອັນອ້າຍຖ່າຍຂອງນ້ອງໃໝ່ ອັນຢູ່ຫ້ວຍສະແງມພຸ້ນ ແລ້ວມັນຕິດເລື່ອງ ມັນຜິດກົດ ມັນຄິດວ່າ AI ມັນຈະຄິດວ່າແມ່ນອັນເຮົາຂຸດອັນຂຸມຝັງສົບຫັ້ນນະ. ຈະເປັນລັກສະນະແບບນີ້. ອັນນີ້ເຮົາຂຸດໄປມັນຈະມີນ້ຳ ມີນ້ຳເນາະ. ແມ່ນ. ຄືວ່າເອົາເຂົ້າລົງໄປຫັ້ນນະ. ເລັກນ້ອຍເດ້. ເລັກນ້ອຍນີ້. ແມ່ນ. ເລັກນ້ອຍ. ນ້ອງຫຼ້າເພິ່ນອຸດບລັອກໄວ້ນີ້ເນາະ. ເອົາ ບໍ່ແມ່ນມັນຊິແຕກເລີຍ. ແມ່ນ. ຄືວ່າຕັ້ງຢູ່ກອງແບບນີ້ ຄືບໍ່ຕັ້ງບ່ອນນອນເລີຍເນາະ. ຕັ້ງຄືກັນບໍ່? ແມ່ນ ກັນເບິດແມ່ນ. ຕັ້ງແບບນີ້ເລີຍ. ເວລາທີ່ມັນປຸ້ຍລົງມາແລ້ວ ເຂົາກໍເຮັດແບບນີ້ໝົດລະ. ອໍ ເຮັດໄວ້ນີ້ເນາະ. ມັນຊິກໍຍາວແຮງ 3 ແມັດປາຍພຸ້ນເນາະ. ໄດ້ລະ ມັນຖ່າຍດົນບໍ່ໄດ້ ຢ້ານມັນຕິດເລື່ອງ. ມີໂຄສະນາແລ້ວບໍ່ມີເງິນຊື້ຂະໜົມໃຫ້ຫຼານນ້ອງຫຼ້າ. ໂຕທີ່ມັນແຕກ ມື້ນັ້ນໄປຍັງບໍ່ທັນໄດ້ ນ້ອງຫຼ້າວ່າແນວໃດ? ບອກມື້ຄືນ ເພາະວ່າຢາກໄດ້ຄືນຕ້ອງຂໍເດ້ ເປັນຕາມ ມັນແຕກ ມັນເກັບແມ່ນບໍ່? ເກັບແມ່ນ. ສະບາຍດີກ່ອນ ຊິກິນຂະໜົມ. ສະບາຍດີ ນ້ອຍຊົງ ນ້ອຍຊົງໄດ້ບໍ່? ເປັນໄງ ນ້ອຍຊົງ. ລຸກກ່ອນ ລຸກກ່ອນ. ອາຊວນ ນ້ອຍຊວນ ລຸກ ລຸກ ລຸກ. ບໍ່ໄດ້ຂີ້ອົວ. ເບິ່ງອ້າຍຄຳນ້ອຍພຸ້ນ ຍໍມືດູ ຍໍມືດູ. ນ້ອຍຊົງ ບໍ່ເປັນຊ້ຳບໍ່? ລອງເວົ້າເບິ່ງ. ໃຫ້ ໃຫ້ນ້ອຍຊົງເດ້ເນາະ ຂະໜົມເດ້. ນ້ອຍຊົງ ກິນຂະໜົມໄດ້ເປັນມັດ. ແລ້ວມັນ ທາງຂົນສົ່ງມັນໄກແດ່ພີ່ນ້ອງເນາະ ເພິ່ນວ່າບໍ່ຄຸ້ມຄ່າໄປວ່າຊັ້ນເນາະ. ເຂົາໃຫ້ເອົາສີ່ທໍ່ວ່າຊັ້ນ ສີ່ທໍ່ ມັນ ສີ່ທໍ່ກະເທີນ ກະເທີນເນາະ. ແມ່ນ ກະເທີນເຮົາ ແຕ່ວ່າຖ້າເອົາສາມທໍ່ແລ້ວກະເທີນເຂົາຫັ້ນນະ. ແມ່ນ ຄັນເອົາສີ່ທໍ່ແລ້ວກະກະເທີນເຮົາອີກຫັ້ນນະ ເອົາມາເຫຼືອຊື່ໆຫັ້ນນະ. ແມ່ນຜູ້ໃຫຍ່ເພິ່ນກໍຍັງຢູ່ລ້ານປາຍພີ່ນ້ອງເນາະ ສີ່ທໍ່ ເອົາສາມທໍ່ກໍປະມານ 500,000 ປາຍ. ສາມທໍ່ ນ້ອງຫຼ້າວ່າຢາກໄດ້ສອງທໍ່ຕື່ມ ພໍ່ນ້ອງຫຼ້າເວົ້າເນາະ ມັນຢາກໄດ້ສອງທໍ່ຕື່ມ ສາມກັບໂຕແຕກຫັ້ນພີ່ນ້ອງເນາະ. ກະລວມໝົດກະເປັນແປດທໍ່ເນາະ ຂ້າງລະສີ່ ຂຸດໃຫ້ເລິກໆຈັກໜ້ອຍແດ່ ໃສ່ຫຼາຍໆຈັກໜ້ອຍແດ່ ເລິກ ເພື່ອບໍ່ໃຫ້ໄດ້ຂຸດສ້ວມຫຼາຍຄັ້ງຫຼາຍເທື່ອ. ແລ້ວກະ ະດວກສະບາຍຢູ່ ການດູດສ້ວມກໍໄດ້ ເຮົາຈອດລົດໄວ້ພຸ້ນ ແລ້ວເຂົາລາກສາຍໄປກໍໄດ້. ບໍ່ຄືຢູ່ເຂດບ້ານເຮົາ ຢູ່ດອຍພຸ້ນ ມັນຢູ່ໄກຈາກທາງໃຫຍ່ ຄັນລົດດູດສ້ວມເຂົາຊິເຂົ້າໄປເຮືອນ ແລ້ວມັນຍາກ ມັນແຄບຄືເນາະ. ນ້ອງຫຼ້ານີ້ກໍຍັງໄຄເດ້ ຢູ່ຕິດກັບທາງໃຫຍ່ເນາະ ກໍໄດ້ດົມຂີ້ຝຸ່ນ ແມ່ນ ໄດ້ດົມຂີ້ຝຸ່ນຕະຫຼອດ ຂີ້ຝຸ່ນເນາະ ຂີ້ຝຸ່ນ. ນ້ອງຫຼ້າເປັນເພື່ອນ ເກັບໄວ້ແກະ ໝອກຂີ້ຝຸ່ນ ໝອກ ໂອ້ຍ ອ້າວ ກົນກັນເດ້ ນ້ອງຊົງເດ້ ນ້ອງອາປຸ້ງກັບມາຫຼິ້ນນີ້ມື້ກີ້ ໄປຊື້ຂະໜົມທີ່ເດັກນ້ອຍມັກກິນຢູ່ ມັກຂະໜົມຄືມື້ນັ້ນນະ ນ້ອງປາດິ ມານີ້ ຂະໜົມ ເອົາ ເອົາ ໂອ້ ເອົາ ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າບໍ່? ຮະ ໃຜອະ? ໂອ້ ອັນນີ້ມັນອອກມານີ້ເນາະ ກໍເລີຍຈະເອົາຕົວນີ້ ເອົາ ຈັບບົດໜຶ່ງກ່ອນ ອ້າຍເອົາອັນຖົງຢາງໃຫ້ໄປໃສ່ ບໍ່ເຫັນຊ້ຳ. ປ້າ ຜູ້ໃດແຕ້ມໜ້າແຕ້ມຕາ ນ້ອງປາດີນະ ຮະ ແດງໝົດເດ້ ອັນນະ ໂດຍ ເອີ້ນນ້ອງຊົງກັບນ້ອງອາປົງໄປ ຮະ ໂອ້ຍ ແມ່ນບໍ່? ຫາຍຈີດີ ຫາຍຈີນະ ຮະ ອັນນີ້ໄປເຈີ ເວົ້າອີຫຍັງ? ຮະ ອັນນີ້ເນາະ ອາປົງໃຫ້ມັນຈົບ ຢູ່ເຮືອນ ຍັງມີບຸນກິນຈຽງຢູ່ບ້ານຂອງນ້ອງຫຼ້າ ວັນທີຫຍັງນ້ອງຫຼ້າ? 10 ປາຍ ເດືອນ 1 ນີ້ນະ ບຸນກອງເຂົ້າໃຫຍ່ແມ່ນວັນທີຫຍັງ? ທີ 7 8 9 ເນາະ ທີ 9 ແມ່ນກອງເຂົ້າໃຫຍ່ ຄິດວ່າວັນທີ 31 ເພາະວ່າ 31 ແຕ່ເຂົາເລື່ອນໄປອີກ ອໍ ອີກວັນທີ 10 ປາຍເນາະ ຂອງເດືອນມັງກອນ 2026. ນ້ອງຫຼ້າກໍຫາກໍມາ ນັ້ນເນາະ ໄປເສັງມາແມ່ນບໍ່? ເສັງນັກຮຽນເກັ່ງເນາະ ນ້ອງຫຼ້າໄດ້ອັນດັບທີໜຶ່ງແມ່ນບໍ່? ທີສອງ ຂັ້ນຫຍັງກໍ? ຂັ້ນໂຮງຮຽນບໍ່? ຂັ້ນກຸ່ມບໍ່? ອໍ ຜູ້ໃດໄດ້ທີໜຶ່ງບ້ານເຮົານະ? ນ້ອງນ້ຳເນາະ ພາສາລາວແມ່ນບໍ່? ແມ່ນ ພາສາລາວວັນນະຄະດີ ນັກຮຽນເກັ່ງ ນ້ອງຫຼ້າເປັນນັກຮຽນເກັ່ງ ສາຍຫຍັງກໍ? ຟີຊິກ ຟີຊິກ ຟີຊິກສາດເນາະ ຂັ້ນກຸ່ມໄດ້ທີສອງເນາະ ໄດ້ທີສອງນີ້ໄດ້ຮຽນອີກບໍ່? ໄດ້ເສັງອີກບໍ່? ບໍ່ ນ້ອງຫຼ້າບໍ່ແມ່ນ ມ.6 ມ ອັນນີ້ ມ.5 ມ.6 ຊື່ໆເນາະ ໂດຍ ຄັນແມ່ນ ມ.4 ມ.7 ຈຶ່ງໄດ້ຄະນະທີ ໄດ້ທີສອງນີ້ ທີສາມນີ້ໄດ້ໄປ ທີສອງ ທີສາມ ທີໜຶ່ງ ທີໜຶ່ງ ທີສອງ ທີສາມ ໃຫ້ໄດ້ໄປອີກຫວາ? ໄປ ອ້າວ ບໍ່ແມ່ນແຕ່ວ່າອັນເປັນອັນດັບທີໜຶ່ງບໍ່? ໄດ້ອັນດັບທີໜຶ່ງບໍ່? ອາຈານເຂົາວ່າອັນດັບທີສອງ ທີສາມບໍ່ໄດ້ໄປ ໄດ້ໄປເນາະ ແຕ່ກີ້ຄືວ່າຢູ່ໂຮງຮຽນອ້າຍຄືວ່າມີແຕ່ອັນດັບໜຶ່ງ ແຕ່ໄປຕໍ່ນະ ຂັ້ນໂຮງຮຽນ ຂັ້ນກຸ່ມ ຂັ້ນໂຮງຮຽນ ຂັ້ນເມືອງ ຂັ້ນແຂວງ ຂັ້ນນະຄອນຫຼວງ ປະເທດ ໄປຫັ້ນນະ ອັນດັບໜຶ່ງ ອ້າຍກໍເຄີຍໄປຢູ່ ນັກຮຽນເກັ່ງ ນັກຮຽນຊົມເຊີຍ ຮຽນຊົມເຊີຍ ໄດ້ລາງວັນຊົມເຊີຍຊື່ໆ ຟີຊິກ ສາຍຟີຊິກສາດຄືນ້ອງຫຼ້ານີ້ເນາະ ບໍ່ໄດ້ໂອ້ຍໂນ່ນນີ້ຫຍັງເລີຍ ເຂົາບັງຄັບອາຈານ ແມ່ນ ເອົາຄົນໃດກໍເຂົາເຈົ້າບໍ່ໄປ ບໍ່ມັກເດ້ ແມ່ນ ອ້າຍກໍຍັງບໍ່ເກັ່ງເລກເດ້ ບັງຄັບໃຫ້ອ້າຍໄປ ໄດ້ໝາກສູນມາຊີ້ເນາະ ໄດ້ໄຂ່ມາຕົ້ມກິນຢູ່ເຮືອນ ອັນນັ້ນແມ່ນລູກບໍ່ສອງຄົນນັ້ນ? ຈັກ ຫຼືວ່ານ້ອງລາວ ເຄີຍເຫັນບໍ່? ໄປບ້ານອື່ນບໍ່? ມາຈາກເຮຍບໍ່? ມາຈາກເຮຍມາເອົາຜົວຢູ່ນີ້ບໍ່? ລາວບໍ່ເຄີຍເຫັນຢູ່ນີ້ ນະ ຊ່ວງນີ້ນີ້ກໍຍັງມີກິນຈຽງຢູ່ແມ່ນບໍ່? ມີຢູ່ ຢູ່ທາງນີ້ ຄຳນ້ອຍ ວ່າຍັງບໍ່ໄດ້ຂະໜົມເທື່ອ ຈັກໜ້ອຍກິນເນາະ. ນີ້ ນີ້ ເອົາມາ ຊ່ອງ ບັດນີ້ກໍຍັງຮູ້ສຶກເຈັບຫົວຢູ່ ເຈັບຫົວ ຍັງບໍ່ໄດ້ໄປໃດເທື່ອ ມີໄດ້ແລ້ວບໍ່? ມີໄດ້ແລ້ວບໍ່? ເປັນຫົວຄືຫູໄປທາງລາວນີ້ເດ້ ອາປົງ ອາປົງນີ້ ດຽວ ນີ້ຄືກະເທີຍ ນ້ອງໄປ ເອື້ອຍປາຍົງນີ້ ແຟນ ຜູ້ບ່າວ ແມ່ນນ້ອງຈົງບໍ່? ນ້ອງຈົງ ບໍ່ໄດ້ ໂອ້ ບາງຄົນກໍກິນແຕ່ຫົວ ຈາກຫົວລົງຫາງເນາະ ຍັງຜູ້ໃດ ຜູ້ນັ້ນບໍ່? ໄຫ້ແອ່ໆ ຢູ່ບໍ່ລຸງຊົງ ເອົາໄປໃຫ້ນ້ອງໄປ ເອົາບໍ່? ເປັນບໍ່ໄດ້ກໍໃຫ້ຫຼິ້ນຊື່ໆກໍໄດ້ ງາມ ໝົດແລ້ວບໍ່? ຍັງຜູ້ໃດ? ຍັງຜູ້ໃດ? ປະດິດ ປະເດີ ອີ່ຫຍັງ? ນອນຫຼັບ ເອົາໃຫ້ນ້ອງປະເດີ ຍັງຜູ້ໃດບັດນີ້? ຍັງຜູ້ໃດບັດນີ້? ເອົາເງິນໃຫ້ ຊື້ ເອົາເງິນໃຫ້ ໂອ້ ຄຳນ້ອຍ ບໍ່ຕ້ອງຖ່າຍກໍໄດ້ ບໍ່ຕ້ອງ ຍັງຜູ້ໃດ? ຍັງຜູ້ໃດ? ຫຼານ ອັນນັ້ນມີສອງຄົນ ເນາະ ສອງຄົນ ມີໄດ້ແລ້ວເນາະ ເອົາໄປໃຫ້ນ້ອງໄປ ນ້ອງໝໍ ລູກສອງຄົນເນາະ ອາຍຸຍັງນ້ອຍຢູ່ເດ້ ບັດອ້າຍນີ້ອາຍຸເຖົ້າແລ້ວ ຍັງບໍ່ໄດ້ລູກຈັກຄົນເທື່ອ ຫຍັບມາໝໍໆໜ້ອຍ ນ້ອງ ໄດ້ ມີແຕ່ເອົາ ອັນນີ້ບໍ່ຂອງເກົ່າເດ້ ເອົາໃຫ້ນ້ອງແລ້ວບໍ່? ຕື່ນ ຕື່ນແລ້ວເນາະ ເວລາແບ່ງຫຼານອີກ ງາມດີບໍ່? ຄຳນ້ອຍ ເມື່ອຍບໍ່? ງາມຢູ່ເດ້ ງາມເດ້ ນ້ອງຫຍັງກໍ ນ້ອງເກຍນະ ນ້ອງເກຍ ໃຫ້ເບິ່ງແຈ້ງບໍ່? ງາມ ແຕ່ຕ່າງ ໂອ້ ຄືວ່າຊອກຟືນຫຼາຍເນາະ. ແມ່ນ ເພາະວ່າກິນຈຽງເຮົານີ້ ເຂົາຈະບອກວ່າໃຫ້ຕັກຟືນນີ້ ເອົານ້ຳນີ້ໃສ່ໄວ້ເຮືອນຫຼາຍ ເພາະວ່າຈະໃຫ້ໄກ 3-4 ມື້ຂຶ້ນໄປນີ້ ເຂົາຈະໄປຊອກຟືນ ຊອກວ່າຟືນໃດ ຈະໃຫ້ໄປໃສ່ຢູ່ເຮືອນ ຈະບໍ່ໃຫ້ເຮົາໄປຊອກຟືນ ຫຼືໄປຕັກນ້ຳຢູ່ໄກຫັ້ນນະ ບໍ່ໃຫ້ໄກ 3 ມື້ກໍຄ່ອຍໄປຊອກໄດ້. ເຂົາຈຶ່ງຈະຊອກວ່າລະລາຍໄວ້ ກິນຈຽງ ລະລາຍໄວ້ ກິນຈຽງແລ້ວບໍ່ໃຫ້ໄປໃສ່ນຳ ແຕ່ໃຫ້ຢູ່ບ້ານເນາະ ຄະລຳເນາະ. ໂດຍ. ພໍດີ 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 ມັນຕ່າງ ຮະ ມັນຕ່າງ ບໍ່ມີ ຫວຍມີ ບໍ່ມີຄລິບລົງໃຫ້ຊິເບິ່ງ ຈົນພານ້ອງຫຼ້າມາອັບເດດຫ້ອງນ້ຳຂອງນ້ອງຫຼ້າເນາະ. ຕອນນີ້ມີແຕ່ຖ້າ ລໍຖ້າອັນທໍ່ມາເນາະ ຍັງບໍ່ແນ່ໃຈເທື່ອ. ມື້ກີ້ນີ້ພໍ່ນີ້ກໍໄດ້ໄປເບິ່ງທໍ່ມາແລ້ວເນາະ ແຕ່ເຂົາເຈົ້າບໍ່ຢູ່ ແລ້ວກໍເອົາເບີເພິ່ນ ເບີເພິ່ນຕິດໄວ້ຢູ່ບ້ານເມືອງພຽງ ໂທຫາເດັກນ້ອຍ. ມັນຈັບເປະ ມັນຈັບເອເປະລະກະ ສັ່ງມາຕື່ມສາມທໍ່ ເດັກນ້ອຍໂທກັບເຮົາກໍ ຄັນບໍ່ຊື້ຢູ່ຫຼັກ 18 ຢູ່ໃສກໍນ້ອງຫວານ 09 409 409 ຢູ່ອັນຄ້າຍທະຫານ ທາງດີຢູ່. ເປັນຫຍັງຄຳນ້ອຍ ຈາມໜຶ່ງເນາະ. ສະ ອາປົງກໍກັບແລ້ວ ອາປົງກັບແລ້ວ ນີ້ປົງເອ ນ້ອງຊົງ ນ້ອງຊົງເລີຍ ປ່ຽນນ້ອງຄຳລາ ຊົງ ຈັບກ້ອງໃຫ້ເບິ່ງນະ ຈັບກ້ອງໃຫ້ລົມກັບເວລາເບິ່ງໜຶ່ງກ່ອນ. ເອົາໂທລະສັບໄວ້ກ່ອນ. ທາງດີຢູ່ບໍ່? ໄປບ່ອນທີ່ເຮົາເອົາ ໄປຍັງ ບໍ່ເຕະເທົ່າ. ໂອ້ ໄກຄືກັນເນາະ. ໂອ້ ທາງກະ ເອົ້າ ສ່ຳກັນຊື່ ໆເນາະ ມັນ ປະເຕລາ ຈັນປອຍມຸນຊິປລົງ. ອາຈິ ເປັນຫຍັງ? ງາມເລີຍເດ້ ຍັບມາອີກ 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 ໃຫ້ FC ໃຫ້ຖ່າຍມໍ່ໆວ່າຊັ້ນ ເຫັນນ້ອງຫຼ້າງາມໆຢູ່ມໍ່ໆ ຈັດປະມານນີ້ເດີ. ແຕ່ເຮົາກໍບໍ່ຮູ້ວ່າຈັກກິໂລແມັດຫັ້ນເນາະ ແຕ່ເຮົາປະມານເອົາຊື່ໆ ເກືອບສ່ຳກັນ ຈາກບ້ານນ້ອງຫຼ້ານີ້ໄປຫຼັກ 18 409 ແລ້ວກໍຈາກບ້ານນ້ອງຫຼ້ານີ້ໄປບ້ານເມືອງພຽງ ເກືອບສ່ຳກັນ. ໜ້າຈະມີໄກໜ້ອຍໜຶ່ງບໍ່? ອັນນີ້ນະ ບໍ່ ຄືກັນເດ້ ທີ່ຄິດໄປຄິດມາຄືກັນ. ຄືກັນ ວ່ານີ້ໄກກວ່າບໍ່? ນີ້ນະ ແມ່ນບໍ່? ນ້ອງຫຼ້າຄິດວ່າທາງໃດໄກ? ທາງນີ້ໄກບໍ່? ທາງນີ້ ອັນນີ້ມັນຈະໂຄ້ງໄປໂຄ້ງມານະ. ໂຄ້ງເນາະ ໂຄ້ງເນາະ ຄືງົວລອຍນ້ຳ. ນີ້ທາງພຽງບໍ່ຄ່ອຍໂຄ້ງປານໃດ. ຖ້າເບິ່ງໄວ້ໜ້ອຍ ໂທກັບກ່ອນ ກັບມາລໍ ກະມື້ນີ້ລາວກໍບໍ່ທັນ ມື້ອື່ນໄປການ ລົດເຂົາໄປການ. ບໍ່ຊ່າງມັນຖືກຈະວ່າງ ບໍ່ ມື້ອື່ນມື້ເຊົ້າເຂົາກໍ ຮູ້ເຂົາເຮັດການອີ່ຫຍັງ ມີແຕ່ວ່າເຮັດການອີ່ຫຍັງ ວັນເສົາອາທິດກໍເຮັດ ຈັນຮອດທິດ ເຮັດການອີ່ຫຍັງ. ບໍ່ມີມື້ວ່າງ. ແມ່ນ ແຕ່ວ່າມື້ວັນຈັນວ່າຊັ້ນ ວັນທີ 26 ມື້ນີ້ວັນທີ 26 ເນາະ. ແມ່ນ ວັນທີ 26 28 ທີ 29. ຖ້າກໍໄດ້ນ້ອງຫຼ້າເນາະ. ຖ້າໄດ້. ອັນບານປະຕູເດ ໃຫ້ພໍ່ຖາມໄດ້ບໍ່? ມີບໍ່? ພໍ່ນະ ພໍ່ໄປຖາມໄດ້ບໍ່? ພໍ່ໄປຖາມຊ້ຳ ພໍ່ໄປຖາມແຕ່ວ່າ ພໍ່ມີວຽກແດ່ ມັນຢາກບໍ່ສະບາຍແດ່ ເຝົ້າແດ່ ນີ້ເພິ່ນກໍ ແມ່ຢູ່ເທິງນີ້ນະ ຢູ່ທາງເຮືອນນ້ອງເອຍນະ ນ້ອງເອງ ນ້ອງຫຍັງກໍ ແມ່ນ ແມ່ນບໍ່? ແມ່ນເພິ່ນເລີຍບໍ່? ເຂົາຈະເຮັດໃໝ່ ເພາະວ່າເປັນເພື່ອນກັນແລ້ວ ເຂົາເຮັດປະຈຳຫັ້ນເນາະ ເພິ່ນວ່າຈະໄປຖາມຢູ່ສອງສາມມື້ນະ ເຂົາບໍ່ຢູ່ ບໍ່ໄດ້ມາເນາະ ຖ້າຈະມາແລ້ວສອງສາມມື້ຊິດີ. ບໍ່ແມ່ນບານປະຕູ ລືມ ວົງກົບ ວົງກົບປະຕູ ບານ ບໍ່ຮູ້ວ່າງົບຈະເອົາບານນັ້ນບໍ່. ອີ່ພໍ່ຍັງຊິຖາມວ່າເຂົາຊິເອົາໄມ້ ຫຼືຊິເອົາຊື້ສັງກະສີມາຕອກ. ໂດຍ ນັ້ນນະ ໃຫ້ມັນໄດ້ບານກ່ອນ ບານ ເອີຍ ວົງກົບປະຕູກ່ອນ ເວົ້າບານຕະຫຼອດ ວົງກົບປະຕູກ່ອນ ໃຫ້ມັນເປັນຮູບຮ່າງກ່ອນ ເງິນເຮົາ ເອົາຫຍັງໃສ່ກໍໄດ້. ຄັນມີງົບ ງົບບໍ່ພໍກໍເຮັດ ອີ່ຫຍັງ ເອົາມາຕັ້ງໃສ່ ມາບັງກັນ. ໂດຍ. ອັນນີ້ໄມ້ຫຍັງນີ້ ໄມ້ສັກບໍ່? ແມ່ນ ໄມ້ສັກ. ໄມ້ສັກເນາະ ຕັດເອົາຢູ່ບ່ອນນັ້ນພຸ້ນເນາະ. ແມ່ນ ເປັນໄຄເຄື່ອງ. ເຂົາຕັດຂາຍແລ້ວ ເຂົາຕົວຍາວແລ້ວ ຍາວ. ຂາຍບໍ່? ແມ່ນ. ຊື້ເທົ່າໃດນະ? ບໍ່ ຕົວນີ້ເນາະ ມັນຍັງຂອງມັນຕົວນ້ອຍນະ ເຮົາໄປເອົາມາຕັດຂາຍຊື່ໆ. ເຂົາບໍ່ຂາຍເນາະ. ແມ່ນ ມີແຕ່ຕົວນັ້ນ ແຕ່ເຮົາໝັ່ນຂະຫຍັນ. ແມ່ນ ເຮົາເອົາມາຊື່ໆ. ເມື່ອຍບໍ່? ສະບາຍດີກ່ອນ ນ້ອງຊົງ. ໃຫຍ່ມານີ້ສູງງາມເດ້ນີ້ ຍິ້ມກໍງາມແລ້ວ ຄືເອື້ອຍເລີຍ. ຊົງ ນ້ອງຊົງເຄີຍໄດ້ທີໜຶ່ງບໍ່? ຮຽນເກັ່ງຢູ່ບໍ່? ໄດ້ທີໜຶ່ງບໍ່? ກໍໄດ້ທີອີ່. ໄດ້ທີອີ່ບໍ່? ບໍ່ໄດ້. ໄດ້ທີຫຍັງ? ຮະ? ໄດ້ທີອີ່. ເຄີຍໄດ້ທີຫຍັງເດ້? ເກັ່ງທີ່ສຸດໄດ້ທີຫຍັງ? ຮະ? ທີ 20. ທີ 20. ໂອ້ຍ ຄົນງາມຄືວ່າໄດ້ທີຫຼາຍແທ້. ໄດ້ທີໃຫຍ່. ໄດ້ທີໃຫຍ່. ບໍ່ຢາກໄດ້ທີນ້ອຍ. ເມື່ອກີ້ນີ້ບ່າວນຶກລືມເປີດໄມ ບໍ່ໄດ້ຍິນສຽງນ້ອງຫຼ້າຊ້ຳ. ໄດ້ຍິນຢູ່ ແຕ່ໄດ້ຍິນໜ້ອຍ ຄ່ອຍໆເນາະ. ຕອນທີ່ໄປຖ່າຍບ່ອນນ້ອງຫຼ້າຂຸດຫ້ອງນ້ຳນີ້ ບໍ່ຮູ້ວ່າຊິໄດ້ຍິນສຽງຊັດເຈນຢູ່ບໍ່ເນາະ. ກະແຮງວ່າເວົ້າຄ່ອຍເດ້ ເມື່ອກີ້ຄິດວ່າໄມມັນໄດ້ເປີດນະ. ກໍເລີຍເວົ້າຄ່ອຍໆ ສຸດທ້າຍແລ້ວລືມເປີດໄມພີ່ນ້ອງເນາະ. ບໍ່ໄດ້ຍິນສຽງນ້ອງຫຼ້າຊ້ຳ. ຍັງວ່ານ້ອງຫຼ້າກໍເວົ້າຄ່ອຍໆເນາະ. ສຽງຜູ້ຍິງນີ້ຈະຄ່ອຍກວ່າສຽງຜູ້ຊາຍເດ້ເນາະ. ແມ່ນ. ຈະເບົາກວ່າສຽງຜູ້ຊາຍ. ສຽງຜູ້ຊາຍນັ້ນເລີ່ມເປັນເບົາແລ້ວ ສຽງຄໍແຕກເນາະ. ແມ່ນ ສຽງຄໍແຕກແລ້ວໃຫຍ່. ແມ່ນ. ເລີ່ມເຖົ້າ. ເຂົາບອກວ່າຄ່ອຍກໍໄດ້ຍິນດອກ. ອ້າຍນ້ອງໄດ້ໄປພຸ້ນບໍ່? ຫຼືກັບໄປໄທບໍ່? ອ້າຍນະ ອ້າຍຜູ້ນີ້ ເຮືອນຫຼັງນີ້ນະ. ເພິ່ນກໍວ່າຈະໄປຢູ່. ໄປຢູ່. ໂດຍ. ແມ່ນນ້ອງຫຼ້າໄປຫຼິ້ນບຸນກິນຈຽງ ບໍ່ໄດ້ຫຼິ້ນແບບເຕັມທີ່ເນາະ. ແມ່ນ ເສຍດາຍເດ້. ມີວຽກເນາະ ໄປນຳອາຈານລາວໄປຟ້ອນ. ແມ່ນ. ເຮັດວຽກນັ້ນນີ້ເນາະ. ສຸດທ້າຍແລ້ວປີນີ້ເສົ້າໃຈເດ້ນ້ອງຫຼ້າ. ແມ່ນ ຫຼາຍເລື່ອງແດ່. ບໍ່ທັນໄດ້ຄູ່ຊ້ຳ. ແມ່ນ. ຢອກປະຍົງມື້ນັ້ນ ມື້ກ່ອນ ມື້ວານ. ແຊັດຫາປະຍົງ ໄປກິນຈຽງ ໄດ້ຄູ່ບໍ່ ໄດ້ແຟນບໍ່? ທຸຍ ແຊັດມາວ່າທຸຍ. ບໍ່ມີຮອດຜູ້ບ່າວເບິ່ງແດ່ເລີຍ. ນ້ອງປະຍົງ ຢອກນ້ອງປະຍົງວ່າໄດ້ແຟນບໍ່ ໄດ້ຄູ່ບໍ່ ອ້າຍແຊັດ ອ້າຍສົ່ງສະຕິກເກີໄປ ຮ່າໆ ນ້ອງປະຍົງຕອບມາ ທຸຍ ໄປສອງສາມສີ່ມື້ກໍບໍ່ໄດ້ວ່າຊັ້ນ. ແມ່ນ. ນ້ອງປະຍົງ ຕົວເອງຫາກໄປແລ້ວເຈັບຫົວບໍ່ສະບາຍ ແລ້ວກໍນອນ ໃສ່ຊຸດມົ້ງແລ້ວກໍນອນມື້ນັ້ນ ໄປຖ່າຍຄລິບ. ປະຍົງກໍຫຼິ້ນກໍບໍ່ຄ່ອຍສະໃຈປານໃດ. ບໍ່ສະບາຍເດ້ເນາະ ຫຼິ້ນ ບໍ່ສະບາຍ ມ່ວນປານໃດ ຕົວເອງກໍບໍ່ມ່ວນ. ແມ່ນ. ເຮັດແຕ່ບຸນເຂົາມ່ວນ ແລ້ວເຮົາບໍ່ມ່ວນນຳ. ແມ່ນ. ມື້ວັນທີ 22 ເນາະ ມື້ແທ້ໆແມ່ນບໍ່? ບຸນກິນຈຽງຢູ່ພຸ້ນນະ ຕອນ ແມ່ນ. ມື້ພວກນ້ອງໄປຊ້ອມຫັ້ນນະ. 22 ຄົນຫຼາຍກໍມື້ນັ້ນ. ຄົນຫຼາຍເນາະ. ຄົນຫຼາຍ ໂດຍ. ໂອ້ ຍ່າງໄປທາງໃດກໍເຈີແຕ່ຜູ້ສາວ. ແມ່ນ. ຜູ້ສາວຫຼາຍ. ສາວມົ້ງຫຼາຍເນາະ ມາຈາກຫຼາຍເມືອງເນາະ. ແມ່ນ ມາຈາກຫຼາຍບ້ານຫຼາຍເມືອງ. ເມືອງຊຽງຮອນ. ເພາະວ່າມັນເປັນບຸນທີ່ວ່າ ເຂົາໂພດແວ່ນເມືອງເຮັດເນາະ ແລ້ວມາເຮັດດັງຫັ້ນນະ ແລ້ວເຂົາຈະມາຫຼາຍຄົນຢູ່. ຢູ່ນ້ຳປຸຍນີ້ມັນເຂົາຈັດໃຫຍ່ເນາະ. ແມ່ນ ຈັດໃຫຍ່. ຈັດໃຫຍ່ ກໍແຕ່ລະບ້ານຫັ້ນນະ. ແມ່ນ. ເຂົາກໍຈະມາທ່ຽວມາຊອກຫາຄູ່ເນາະ. ແມ່ນ. ໂຍນໝາກຄອນ. ໂຍນໝາກຄອນ. ໂຍນຖືກໃຈຜູ້ໃດກະ ເອົາຜູ້ນັ້ນ. ເອົາຜູ້ນັ້ນຊີ້ເນາະ ແມ່ນບໍ່? ໂດຍ. ນັ້ນນະ ເຂົາຫຼິ້ນອີ່ຫຍັງເດ ໝາກຄອນອີ່ຫຍັງເດ ໝາກ ເຂົາເອີ້ນໝາກອີ່ຫຍັງຫວາເນາະ ເຂົາເອົາໄມ້ປິ່ນໆຫັ້ນນະ ໝາກຄາງບໍ່? ຈັກ. ໝາກຄາງ ໝາກອີ່ຫຍັງ? ນີ້ລາກໍບໍ່ຮູ້ ເຂົາມັກຈະຕີ ເຂົາມັນປິ່ນໆກັນແລ້ວບໍ່ກະ? ແມ່ນ. ເຮັດໃຫ້ມັນເຕະກັນຫັ້ນນະ. ໂດຍ. ແມ່ນບໍ່? ໝາກຄາງບໍ່? ເອີ້ນໝາກຄາງບໍ່? ມີແຕ່ຜູ້ຊາຍເພິ່ນຫຼິ້ນເນາະ ຕອນນັ້ນ. ແມ່ນ. ແລ້ວກະ ມີ ເຂົາຈະຫຼິ້ນແຂ່ງກັນກໍມີ. ແມ່ນ. ເຂົາຊົນງົວກັນນະ ອ້າຍບໍ່ໄປເບິ່ງຫວາ? ອ້າຍບໍ່ໄດ້ໄປເບິ່ງ. ວັນທີ 23 ຫັ້ນແຫຼະ ເຂົາໄປກັນຫຼາຍຄົນ. ເຂົາ ອ້າຍຄິງກໍໄປເດ້ ອ້າຍຄິງ ຜູ້ທີ່ມາຖ່າຍນ້ອງຫັ້ນນະ. ເຂົາໄປເບິ່ງ. ແຕ່ອ້າຍກັບແລ້ວ ອ້າຍຖ່າຍແຕ່ຜູ້ສາວ ຄັນຖ່າຍງົວເຂົາບໍ່ເບິ່ງດອກ. ແມ່ນ. ຄັນບໍ່ມີ ຄັນບໍ່ໄດ້ຖ່າຍຜູ້ສາວນີ້ FC ເພິ່ນເບິ່ງແຕ່ຜູ້ສາວ. ຄຳນ້ອຍ ສະບາຍດີ ອາບນ້ຳແລ້ວບໍ່? ບໍ່. ອາບ ອ້າຍກໍບໍ່ອາບ 2 ອາທິດແລ້ວ. ເອົ້າ. ຫຍອກໆ ກໍເລີ່ມໜາວແລ້ວເນາະ. ແມ່ນ. ມັນຕອນເຊົ້ານະ ໂອ້ ໝອກເນາະ ເຊົ້ານີ້ບໍ່ນຶກກະ ຊ່ວງນີ້ບໍ່ນຶກກະກຳລັງເສັງໃບຂັບຂີ່ລົດຈັກເນາະ. ເຈີຕຳຫຼວດ ເມື່ອກີ້ກໍເຈີຕຳຫຼວດຢູ່ຫັ້ນ ຢູ່ແສງຈະເລີນ ກໍກັກຖາມເປັນຫຍັງ ແຕ່ວ່າອັນນັ້ນ ແຕ່ວ່າກວດແລ້ວ ມື້ເຊົ້ານີ້ກວດແລ້ວເດີ. ກຳລັງເສັງໃບຂັບຂີ່ຢູ່ ບໍ່ທັນໄດ້ເທື່ອ ວັນທີ 5 ໂອເຄ ໂອເຄ ບໍ່ເອົາມາ. ແມ່ນຄືກັນ ຕອນນັ້ນນ້ອງຫຼ້າກັບນາງເຢີ ກັກບໍ່? ເຄີຍກັກຕົວະ. ເອົາເງິນ ເຄີຍກັກບໍ່? ບໍ່ ເຂົາຖາມວ່າ ໄປຫຍັງ? ເຮົາວ່າໄປຊື້ເຄື່ອງຢູ່ເມືອງພຽງ ເຂົາວ່າ ອ້າວ ມາແລ້ວຄືບໍ່ໃສ່ໝວກກັນນັອກ ຫຍັງຕ່າງໆ ຄືບໍ່ໃສ່ແດ່ ວ່າລືມຢູ່ເຮືອນ ເຂົາວ່າ ເຮົາກໍຄິດວ່າເຂົາຈະກັກຕົວເຮົາໄວ້ ແລ້ວໄດ້ຈ່າຍເງິນແລ້ວ ແລ້ວບາດເຮົາຖາມລາວວ່າ ກິນຈຽງບຸນມື້ໃດກ່ອນ ໝໍກິນຈຽງແລ້ວ ເຮົາໄປຊື້ເຄື່ອງນຸ່ງຫັ້ນນະ ແລ້ວກໍວ່າ ເລີ່ມມື້ອື່ນໄປແລ້ວ ຊັ້ນໆ ແລ້ວກໍໄປໃສມາໃສກໍລະມັດລະວັງດີເດີ ແລ້ວກໍຍິ້ມ ແລ້ວກໍໄປ. ຜູ້ສາວ ຜູ້ສາວແຕ່ເຂົາແຄ່ກະອັນນັ້ນ ເຂົາບໍ່ນັ້ນດອກ ບໍ່ເອົາຜູ້ສາວ. ແມ່ນ. ເຂົາແຄ່ຢອກຊື່ໆ ເຂົາຢາກລົມຄຸຍຊື່ໆ. ຈັກໜ້ອຍນີ້ໄປຫຼິ້ນນຳນ້ອງປາຍົງບໍ່ເນາະ? ໂດຍ. ຢ້ານນ້ອງປາຍົງລຳຄານນະ ໄປຫາຕະຫຼອດ. ມື້ວານນີ້ກໍໄປຫາລາວຕອນກາງຄືນ. ມີເວລາບໍ່ສະບາຍຊື່ໆ. 7 ໂມງ. ຮະ? ອັນນ້ອງປາຍົງບໍ່ສະບາຍຊື່ໆ. ຜູ້ໃດບໍ່ສະບາຍ? ນ້ອງປາຍົງນະ ດີແລ້ວບໍ່? ມື້ວານນີ້ກະນັ້ນນະ ເປັນໄອຢູ່. ເອີ ເປັນໄອ ແລ້ວກະສົບເປັນຕຸ່ມເລີຍ. ມື້ເຊົ້ານີ້ລາວມາແລ້ວກໍມານອນຢູ່ນີ້ ນອນໝົດຕອນແລ້ວຄ່ອຍກັບ ບໍ່ສະບາຍແດ່. ອັນນັ້ນບໍ່ຢາກລົບກວນນ້ອງປາຍົງນະ. ແຮ່ງວ່າໄປບຸນກິນຈຽງມາເບິ່ງ ເອົ້າ ນ້ອງປາຍົງປ່ຽນໄປ. ເຫັນອ້າຍລົງຄລິບມື້ວານນີ້ບໍ່? ໄດ້ເບິ່ງນ້ອງປາຍົງບໍ່? ບໍ່. ຜິວນ້ອງປາຍົງປ່ຽນໄປ ຈາກຂາວເປັນສີດຳແລ້ວບັດນີ້. ສີດຳຄືອ້າຍນຶກແລ້ວ. ໄປຕາກແດດແດ່. ແມ່ນ. ຕາກແດດແລ້ວແຮງຮ້າຍຄັກ. ຢູ່ເດິກແດ່ເນາະ ຂາຍເຄື່ອງຊ່ວຍນ້ອງດວງໃຈແດ່. ເຮົານອນນ້ອຍ ແລ້ວກະວຽກຫຼາຍ ແລ້ວບໍ່ໄດ້ພັກຜ່ອນ. ແມ່ນ. ສີໜ້າເຮົາຈະປ່ຽນໄປເລີຍ. ຕ້ອງໄປໂຮງຮຽນກ່ອນ ພັກຜ່ອນພຽງພໍ. ແມ່ນ. ຜິວຈຶ່ງຈະສົດໃສຂຶ້ນ. ອ້າຍໃຫ້ອັນເອື້ອຍນ້ອຍ ຜູ້ຂາຍອັນທໍ່ນະ ໃຫ້ສົ່ງມື້ອື່ນນີ້. ລາວວ່າມື້ອື່ນໄປການ ລາວວ່າ ວັນຈັນໄດ້ບໍ່ ລາວວ່າ. ຈັນລໍ ນ້ອງຫຼ້າຕ້ອງໄດ້ຖ້າເນາະ. ໂດຍ ຖ້າເອົາກໍໄດ້. ເລື່ອງຫ້ອງນ້ຳນ້ອງຫຼ້າເນາະ. ໂດຍ. ມື້ນີ້ກໍອັບເດດຫ້ອງນ້ຳຂອງນ້ອງຫຼ້າ ກໍຄືບໜ້າໄປໜ້ອຍໜຶ່ງແລ້ວເນາະ. ກໍຄືນ້ອງອ້າຍຂອງນ້ອງຫຼ້າກໍໄດ້ຂຸດຂຸມແລ້ວພີ່ນ້ອງເນາະ. ກໍມີແຕ່ລໍຖ້າເອົາທໍ່ມາເນາະ ເພາະວ່າທໍ່ກໍມັນກໍພັງທໍ່ໜຶ່ງແລ້ວ ໜ່ວຍໜຶ່ງແລ້ວ. ອ້າຍນ້ອງຫຼ້າຄອຍລົດຊິງຕອນກາງຄືນບໍ່ເຫັນວ່າຊັ້ນ ຕຳໃສ່ ມັນບາງເດ້ໜ້ອຍໜຶ່ງ ທໍ່ນີ້. ແມ່ນ. ຕຳໜ້ອຍໜຶ່ງມັນກໍແຕກເນາະ ພັງ. ມີແຕ່ລໍຖ້າໃຫ້ເອື້ອຍນ້ອຍຕອບກັບມາ ແລ້ວມານຶກ ຈຶ່ງບອກໃຫ້ເຂົາມາສົ່ງ. ເຂົາກໍຮູ້ຢູ່ ຮູ້ບ່ອນຢູ່ ເຂົາໄປສົ່ງບ່ອນເກົ່າ ບ່ອນຄິວແຄມຫັ້ນແຫຼະ. ບ່ອນເກົ່າຄິວແຄມ. ຕອນນັ້ນເຂົາມາເນາະ. ຮະ? ຝົນຍ້ອຍເດ້ ແລ້ວເຂົາຊອກບໍ່ເຫັນ. ບໍ່ເຫັນນ້ອງເນາະ. ຝົນຍ້ອຍເດ້. ແມ່ນ ຝົນຍ້ອຍເດ້ ກາງຄືນນັ້ນ. ແລ້ວແລ່ນໄປຂຶ້ນທາງແລ້ວພໍດີເຫັນ ໄປພຸ້ນ ແລ້ວກໍເຫັນນ້ອງຫຼ້າ ແລ້ວເພິ່ນວ່າ ແມ່ນບໍ່ເລີຍ ເຂົາວ່າ ແມ່ນ ເພິ່ນກໍຕາມມາ. ນັ້ນແຫຼະນ້ອງຫຼ້າເດີ ອ້າຍກັບກໍໄດ້ເນາະ. ໂດຍ. ມື້ນີ້ກໍມາອັບເດດ. ໂດຍ. ອ້າຍເວົ້າຫຍັງ? ມາຊອກລູກ. ຊອກລູກ. ໂດຍ. ອັນນີ້ອ້າຍກົກນະ? ບໍ່ ອັນນີ້ແມ່ນຢູ່ເຮືອນຫຼັງພຸ້ນເນາະ. ອໍ ມາຊອກຫາລູກຊື່ໆ. ໂດຍ. ອ້າຍເພິ່ນມາຊອກລູກເນາະ. ເປັນຕາຮ້າຍແທ້. ໂອເຄ ນ້ອງຫຼ້າເດີ ອ້າຍກັບກ່ອນເດີ. ໂດຍ. ເງິນນ້ອງຫຼ້າຍັງລ້ານປາຍເນາະ ເງິນຊື້ອຸປະກອນ. ໂດຍ. ເຮັດຫ້ອງນ້ຳນ້ອງຫຼ້າ. ຈັ່ງໃດກໍໃຫ້ແມ່ຍ່ານ້ອງຫຼ້າຫາຍດີໄວໆເນາະ. ໂດຍ. ຊ່ວງນີ້ນ້ອງຫຼ້າກໍເຊົາໆຈັກໜ້ອຍເດ້ ຍ່າບໍ່ສະບາຍ ນ້ອງຫຼ້າກໍໄດ້ເຝົ້າເດ້ເນາະ ຕອນກາງຄືນ. ແມ່ນ. ອຶດຫຼັບອຶດນອນແດ່ຈັກໜ້ອຍແດ່ເນາະ ນ້ອງຫຼ້າກໍໄດ້ເນາະ ເຝົ້າຍ່າເນາະ. ໂດຍ. ແມ່ຍ່ານ້ອງຫຼ້າກໍອາຍຸຫຼາຍເດ້ເນາະ ກໍຄົນອາຍຸຫຼາຍກໍເຈັບໆເລັກໆນ້ອຍໆຫັ້ນແຫຼະ. ກໍຊິໄປໂຮງໝໍກໍຄືເກົ່າ ເອົາຢາໃຫ້ກໍ ແມ່ນ ຄືເກົ່າຫັ້ນແຫຼະ. ມີແຕ່ເບິ່ງກັນໄປນະ ນວດໃຫ້ລາວນະ. ໂດຍ. ຜູ້ເຖົ້ານີ້ມັກເຈັບເສັ້ນເຈັບອັນ ແມ່ນ ເສັ້ນເຈັບເອັນນະ ໄດ້ນວດໃຫ້. ໂອເຄນ້ອງຫຼ້າເດີ ບາຍບາຍ. ໂດຍ ໃຫ້ກັບກ່ອນ. ໂດຍ. ໂອເຄພີ່ນ້ອງເນາະ ດຽວບໍ່ນຶກເດີນທາງກັບບ້ານກ່ອນເນາະ. ສາວລີກໍທັກມາແລ້ວ ກັບແລ້ວບໍ່ອ້າຍວ່າຊັ້ນ. ສາວລີກໍຄິດຮອດແລ້ວບັດນີ້. ແມ່ນ. ຄິດຮອດໃຫ້ໄປໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ໂອ້ນີ້ ດຶກແລ້ວ. ເພາະວ່າເອື້ອຍລີກໍໄປຂາຍເລກເດ້. ວັນສຸກເດ້ເນາະ ໄດ້ຂາຍເລກ. ແມ່ນ ພີ່ນ້ອງເນາະ ໄປນ້ອງຫຼ້າ ບາຍບາຍ. ບາຍບາຍ. ບາຍ.